Hello everyone, welcome back to my channel Talk and Say YouTube. Today we are going to learn a part of speech in English. ສະບາຍດີໝົດທຸກຄົນເນາະ, ຍິນດີຕ້ອນຮັບກັບມາສູ່ຊ່ອງ Talk and Say YouTube ຊ່ອງບອກແບ່ງຄວາມຮູ້ການສຶກສາ. ສຳລັບວິດີໂອນີ້ເຮົາຈະມາຮຽນກ່ຽວກັບຊະນິດຂອງຄຳເວົ້າເນາະ, ຊະນິດຂອງຄຳເວົ້າ. ອັນນີ້ຈະເປັນຕອນທີໜຶ່ງເນາະ, ເຊິ່ງຕອນນີ້ກໍຈະເວົ້າກ່ຽວກັບຄຳນາມ, ພາສາອັງກິດຈະເອີ້ນວ່າ noun. ຄຳນາມແມ່ນຊື່ຂອງຄົນ, ສັດ, ສິ່ງຂອງ, ແນວຄວາມຄິດ ຫຼື ສະຖານທີ່ຕ່າງໆ ເຊັ່ນ ຊື່ຄົນ ທອງແອ, ດອນ, ຊື່ວັດຖຸ table, chair, ຊື່ສັດ dog, cat, ແນວຄວາມຄິດ ຄວາມສຸກ, ຄວາມຫວັງ ຫຼື ພາສາອັງກິດ happiness and hope, ສະຖານທີ່ locate, city, province and age. ສຳລັບຕົວຢ່າງເນາະ, ຕົວຢ່າງກ່ຽວກັບຊື່ຄົນ ທອງແອ lives in ຫຼວງນ້ຳທາ. ທີສອງ ຊື່ຂອງວັດຖຸ, ຕົວຢ່າງໂຕະເນາະ table made of wood, ໂຕະເຮັດດ້ວຍໄມ້. ອັນທີສາມ The dog is in front of the door. ໝາຢູ່ຂ້າງໜ້າ ຫຼື ຢູ່ທາງໜ້າຂອງປະຕູ. You are my hope. You are my hope. ເຈົ້າຄືຄວາມຫວັງຂອງຂ້ອຍ. ແລະ ອັນສຸດທ້າຍ ຫຼວງນ້ຳທາ is located north of country. ຫຼວງນ້ຳທາຕັ້ງຢູ່ພາກເໜືອຂອງປະເທດເນາະ. ອັນນີ້ຈະເປັນການແນະນຳ ຫຼື ການເວົ້າກ່ຽວກັບຄຳນາມ ຫຼື ນາມທີ່ບອກຊື່ຄົນ, ສັດ, ສິ່ງຂອງເນາະ, ສະຖານທີ່, ແນວຄວາມຄິດຕ່າງໆ. ວິດີໂອຕໍ່ໄປໜ້າຈະເປັນ EP 2 ແລະ ການໃຊ້ຕົວຢ່າງຂອງແຕ່ລະຄຳເນາະ, ທັງແປດຄຳ ຫຼື ແປດ speech ເນາະ. ສຳລັບວິດີໂອນີ້ກໍຈະຈົບພຽງສ່ຳນີ້ເນາະ. ຖ້າມັກກໍກົດຕິດຕາມຊ່ອງຂອງຂ້ອຍ ແລ້ວກໍກົດໄລກົດແຊ. ຂໍຂອບໃຈ.